ຂໍຈະເລີນພອນທຸກໆທ່ານເນາະ. ມື້ນີ້ກໍພາທຸກໆທ່ານມາເບິ່ງຖ້ຳສຳຄັນອີກແຫ່ງໜຶ່ງໃນເມືອງລາຊະຄື ຢູ່ທີ່ພູເຂົາເວພາລະບັນພົດ. ຖ້ຳທີ່ເຮົາຈະພາທຸກທ່ານມາເບິ່ງກໍຄືຖ້ຳປິບພະລິເນາະ, ຖ້ຳປິບພະລິ ປິບພະລິຄູຫາ ເອີ້ນວ່າຄູຫາ, ຄູຫາຄືຖ້ຳ, ປິບພະລິເປັນຊື່ຂອງພະມະຫາກັດສະປະເຖລະ. ເຊິ່ງບ່ອນນີ້ກໍຄືບ່ອນທີ່ເກີດພະສູດໜຶ່ງ ຊື່ວ່າກັດສະປະສູດ ໂອ້ ນັ້ນບໍ່ ກັດສະປະສູດ ແລ້ວກໍເປັນທີ່ເກີດຂອງພະສູດອີກພະສູດໜຶ່ງ ເອີ້ນວ່າໂພດສັງຄະສຸຕະ. ພຸດທະເຈົ້າຊົງເທດອົງແຫ່ງການຕັດສະຮູ້ເຈັດປະການຢູ່ໃນຖ້ຳແຫ່ງນີ້ ເອີ້ນວ່າຖ້ຳປິບພະລິຄູຫາ ເປັນຖ້ຳທີ່ຢູ່ຂອງພະມະຫາກັດສະປະເຖລະ. ພະມະຫາກັດສະປະເຖລະຕະຫຼອດຫຼາຍພັນ ຫຼາຍພະລະປີ ເພິ່ນກໍປະຈຳຢູ່ນີ້ຫຼາຍປີ. ໃນວັນໜຶ່ງນີ້ ພະມະຫາກັດສະປະເຖລະເພິ່ນປ່ວຍ ເກີດອາການປ່ວຍເນາະ, ປ່ວຍຫຼາຍວັນ ຫຼາຍວັນ ແລ້ວກໍພຸດທະເຈົ້າຊົງຫາຍຕົວມາຈາກພູເຂົາຄິດສະກູດ ມາຈາກພູເຂົາຄິດສະກູດ ແລ້ວມາຢືນຢູ່ຕໍ່ໜ້າທີ່ພະມະຫາກັດສະປະນອນຢູ່ ແລ້ວກໍພະອົງກໍຊົງຖາມອາການເຈັບປ່ວຍຂອງພະມະຫາເຖລະ ແລ້ວກໍພະມະຫາກັດສະປະກໍໄດ້ກາບທູນພະພຸດທະເຈົ້າເລື່ອງອາການຂອງຕົວເອງ. ເມື່ອນັ້ນພະອົງກໍຊົງໄຫ້ ເອີ້ນວ່າໄຫ້ຄາຖາ ໄຫ້ຄາຖາ ໄຫ້ຄາຖາໜຶ່ງ ຊື່ວ່າໂພດສັງຄະ ໂພດສັງຄະຄາຖາ ເປັນພະປະລິດທີ່ປ້ອງກັນ ທີ່ເຮັດໃຫ້ຄົນຜູ້ທີ່ພິຈາລະນາອັນໂພດຊົງເຈັດນີ້ ເຮັດໃຫ້ອາການຫາຍປ່ວຍໄດ້. ຜູ້ທີ່ຟັງ ກໍຄືພະເຈົ້າເທດຈົບລົງ ກໍເຮັດໃຫ້ພະມະຫາກັດສະປະນີ້ອາການຫາຍດີ ຫາຍດີ ຫາຍດີຈາກການເຈັບປ່ວຍ ປ່ວຍໄຂ້ ກໍຄືເກີດຂຶ້ນຢູ່ນີ້ ເພິ່ນເປັນມະຫາກັດສະປະເຖລະ. ສະນັ້ນຜູ້ໃດທີ່ມາເມືອງລາຊະຄື ມາຂຶ້ນພູເຂົາເວພາລະບັນພົດ ເພື່ອໄປເບິ່ງຖ້ຳສັດຕະມະນະຄູຫາ ຖ້ຳສັງຄາຍະນາ ກໍສາມາດມາເບິ່ງໄດ້ເນາະ. ເປັນຖ້ຳພະມະຫາກັດສະປະເຖລະ ເປັນຖ້ຳທີ່ສຳຄັນໃນເມືອງລາຊະຄື. ໄປ ພໍແລ້ວ.